ກ່າວທຳມະກັນເລີຍນະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄູນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍການກ່າວທຳມະ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນດິນແດນພຸດທະພູມຄັ້ງນີ້. ອະໂຍເຄຍຸນຊະມັດຕານັງ ໂຍຄັດສະມິນຈະອະໂຍຊະຍັງ ອັດທັງຫິຕວາປິຍັກຂາຫິ ປິເຫຕັດຕານຸໂຍຄິນັງ ມາປິເຍຫິສະມາຄັນຊິ ອະປິເຍຫິກຸທາຈະນັງ ປິຍານັງອະທັດສະນັງ ທຸກຂັງອະປິຍານັນຈະທັດສະນັງ ຕັດສະມາປິຍັງນະກະຍິລາທາ ປິຍາປາໂຍຫິປາປະໂກ ຄັນທາເຕສັງນະວິດຊັນຕິ ເຍສັງນັດຖິປິຍາປິຍັງ. ຄາຖານີ້ພະສຳມາສຳພຸດທະເຈົ້າໄດ້ຊົງຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ມື້ນີ້ກະຍັງເຊົ້າຢູ່ເນາະ, ກະຈະຂໍກ່າວສິ່ງລະອັນພະລະໜ້ອຍກ່ອນ. ເນື່ອງຈາກວ່າມື້ນີ້ພວກເຮົາໄດ້ເດີນທາງອອກຈາກເມືອງກະບິນລະພັດ ມາສູ່ກຸງເວທະຫະ ເປັນເມືອງຂອງພະນາງສິລິມະຫາມາຍາ. ນາງສິລິມະຫາມາຍາກໍຄືພະລາຊະມານດາຂອງພະສຳມາສຳພຸດທະເຈົ້າ. ລາມະຄາມນີ້ນະ ເປັນເມືອງຂອງເຈົ້າໂກລິຍະ, ເມືອງຂອງເຈົ້າໂກລິຍະເນາະ. ເມືອງກະບິນລະພັດເປັນເມືອງຂອງເຈົ້າສາກະຍະ. ເດີນທາງອອກມາກະຕັ້ງແຕ່ 4 ໂມງເຄິ່ງ, ຕີ 4 ເຄິ່ງເນາະ, ມາຮອດພີ້ກະປະມານ 6 ໂມງປາຍບໍ່? ປະມານນີ້ແມ່ນບໍ່? ປະມານນີ້ ໃຊ້ເວລາປະມານ 2 ຊົ່ວໂມງໃນການເດີນທາງ. ກ່ອນທີ່ເຮົາຈະໄດ້ເຂົ້າໄປກາບສັກກາລະ ຈະເລີນກຸສົນ ເຮັດກິດຈະກຳຢູ່ທີ່ເຈດີລາມະຄາມ, ກໍຢາກຈະເວົ້າເລື່ອງລາວຂອງເຈດີລາມະຄາມຄ່າວໆໃຫ້ຟັງ. ເມື່ອຄັ້ງທີ່ພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານ, ເພິ່ນປະລິນິບພານຢູ່ໃສ? ເມືອງກຸສິນາລາ, ເມືອງກຸສິນາລາ. ຜ່ານໄປ 7 ວັນ ໄດ້ມີການຖວາຍເພີງສົບຂອງພະສຳມາສຳພຸດທະເຈົ້າ. ເຈົ້າທັງຫຼາຍໄດ້ຮັບຊາບຂ່າວວ່າພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານແລ້ວ, ຕ່າງກັນຍົກກອງທັບອອກໄປ ເພື່ອທີ່ຈະໄປຕີເອົາກະດູກຂອງພະສຳມາສຳພຸດທະເຈົ້າ, ມີພະເຈົ້າອາຊາດສັດຕູເປັນຕົ້ນ. ໃນຂະນະນັ້ນເອງມີພາມຜູ້ໜຶ່ງເປັນພາມຜູ້ໃຫຍ່, ເປັນອາຈານທິສາປາໂມກຜູ້ສອນກະສັດເຫຼົ່ານັ້ນ, ກໍເລີຍໄດ້ຫ້າມປາມວ່າການກະທຳເຊິ່ງການເຂັ່ນຂ້າຮາວີກັນ ເພື່ອປະໂຫຍດແກ່ສະລີລະສັງຂານຂອງພະສຳມາສຳພຸດທະເຈົ້າບໍ່ຄວນດອກ, ເພາະພະສຳມາສຳພຸດທະເຈົ້າສັນລະເສີນການມີເມດຕາກະລຸນາຕໍ່ກັນ, ສັນລະເສີນການຢູ່ຮ່ວມກັນໂດຍສັນຕິ. ເຮົາຕ້ອງການກະດູກ, ຕ້ອງການສະລີລະຂອງພະສຳມາສຳພຸດທະເຈົ້າ ຜູ້ສັນລະເສີນຂັນຕິ, ຜູ້ສັນລະເສີນເມດຕາກະລຸນາ, ແຕ່ເຮົາກັບຊິມາຕໍ່ຕີກັນນີ້ ບໍ່ເໝາະບໍ່ສົມບໍ່ຄວນ. ເອົາແຫຼະ ແບ່ງກັນຊະ. ກໍເລີຍແບ່ງພະບໍລົມສາລີລິກະທາດອອກເປັນເຈັດແປດສ່ວນ ແມ່ນບໍ່? ໃນນັ້ນກໍຄືເຈົ້າໂກລິຍະແຫ່ງເມືອງເທວະທະຫະນີ້ແຫຼະ ໄດ້ມາສ່ວນໜຶ່ງ. ຫຼັງຈາກນຳມາແລ້ວກໍມາປະດິດສະຖານໄວ້ຢູ່ທີ່ລາມະຄາມແຫ່ງນີ້ ທີ່ເຮົາຈະເຂົ້າໄປນີ້ແຫຼະ. ໄດ້ຍິນຂ່າວວ່າຫ່າງຈາກວັດປະມານ 500 ແມັດນະ. ແຕ່ວ່າມື້ນີ້ເປັນມື້ເລືອກຕັ້ງຂະເຈົ້າເນາະ, ເຮົາກໍອາດຈະໄປບໍ່ສະດວກ, ອາດຈະເລືອກໄປຊ່ວງເວລາທີ່ເຂົາຢຸດນະ. ສະນັ້ນ ລາມະຄາມນີ້ນະ ເປັນເຈດີທີ່ເກົ່າແກ່ທີ່ສຸດເລີຍ ແມ່ນບໍ່? ເປັນເຈດີທີ່ເກົ່າແກ່ທີ່ສຸດ. ເປັນຫຍັງຈັ່ງບອກຈັ່ງຊັ້ນ? ເພາະເປັນເຈດີບັນຈຸພະບໍລົມມະສາລີລິກະທາດ ທີ່ບໍ່ເຄີຍມີການຂຸດຄົ້ນມາກ່ອນ, ນັບຕັ້ງແຕ່ສະໄໝພະພຸດທະເຈົ້າປະລິນິບພານໃໝ່ໆ. ບ່ອນອື່ນນີ້ມີການຂຸດຄົ້ນເດ້. ຜ່ານເວລາໄປ 200 ກວ່າປີ ຫຼັງຈາກພະພຸດທະເຈົ້າປະລິນິບພານ, ພະເຈົ້າອະໂສກມະຫາລາດຕ້ອງການລວບລວມພະບໍລົມສາລີລິກະທາດ, ສັ່ງໃຫ້ໄປຄົ້ນໝົດທົ່ວອິນເດຍເນປານນີ້ເດ້, ໃຫ້ໄປຂຸດໝົດເລີຍ. ແຕ່ວ່າປາກົດວ່າມາຮອດລາມະຄາມນີ້ ຄົນງານເຕັມ, ຂົນກັນເຂົ້າໄປຊິໄປຂຸດ, ສັບສຽມສັບຈົກລົງ, ຫັກໝົດ ວິ້ນໝົດ. ພະຍານາກບໍ່ໃຫ້ເອົາໄປ ແລະ ກໍຈະມີງູໃຫຍ່ອອກມາເລື້ອຍໆຢູ່ນີ້ ຢູ່ເຈດີອົງນີ້ນີ້ນະ, ເປັນພະຍານາກທີ່ຮັກສາເອົາໄວ້, ບໍ່ຍອມໃຫ້ຜູ້ໃດເອົາໄປ, ແມ້ແຕ່ເອົາລົດແມັກໂຄມາກະຕາຍ. ກໍເລີຍເປັນອັນວ່າເປັນເຈດີທີ່ບໍ່ເຄີຍຖືກຂຸດຄົ້ນເລີຍ, ສາລີລິກະທາດກໍຍັງຢູ່ບ່ອນເກົ່າ. ໜ້າອັດສະຈັນໃດ໋ທີ່ເຮົາມານີ້ນະ ເນາະ. ບ່ອນອື່ນມີການຂຸດຄົ້ນອອກມາແລ້ວ, ແຕ່ບ່ອນນີ້ບໍ່ເຄີຍມີການຂຸດຄົ້ນ 2000 ກວ່າປີ. ແມ້ແຕ່ລຸ້ນໃໝ່ໆນີ້ພະຍາຍາມຢາກຈະໄປຂຸດຄົ້ນກໍບໍ່ສາມາດເຮັດໄດ້. ນາກມີລິດເພິ່ນດູແລອາໄສຢູ່ຫັ້ນ. ອັນຊັ້ນມື້ແລງນີ້ພວກເຮົາກໍຈະໄປຈະເລີນກຸສົນຢູ່ຫັ້ນ, ໄຫວ້ພະ ສາທະຍາຍທຳ ປະຕິບັດທຳ ແລ້ວກໍສົນທະນາທຳກັນຢູ່ຫັ້ນ ເພື່ອໃຫ້ເປັນສິລິມົງຄົນແກ່ສະຖານທີ່, ໃຫ້ເທວະດາ ໃຫ້ພະຍານາກຢູ່ຫັ້ນໄດ້ຮ່ວມອະນຸໂມທະນານຳເຮົາເນາະ, ກໍຈະໄປຮ່ວມກັນຢູ່ຫັ້ນ. ອັນນີ້ເວົ້າເລື່ອງລາວສູ່ຟັງວ່າເຮົາມາເຮັດຫຍັງລາມະຄາມນີ້ ທັງໆທີ່ແທບຈະບໍ່ມີຊື່ປາກົດເລີຍ ໃນບັນດາສີ່ສັງເວແມ່ນບໍ່? ທີ່ດັງໆກະພຸດທະຄະຍາ, ພາລານະສີ, ເຊຕະວັນ, ລຸມພິນີ ແລະ ກຸສິນາລາ. ລາມະຄາມນີ້ນະ ບາງຄົນຍັງບໍ່ເຄີຍໄດ້ຍິນຊື່ຊ້ຳ ແມ່ນບໍ່? ແຕ່ຂໍໃຫ້ເຂົ້າໃຈວ່າ ນີ້ເປັນສະຖານທີ່ບັນຈຸພະບໍລົມມະທາດທີ່ບໍ່ເຄີຍມີການຖືກຂຸດຄົ້ນ ຖືກຍ້າຍມາກ່ອນ. ເຮົາມາຮອດບ່ອນທີ່ພະບໍລົມມະສາລີລິກະທາດອົງເດີມໆຢູ່ແທ້ໆເນາະ, ມີຜູ້ຮັກສາໄວ້ຄືພະຍານາກນະ. ເຮົາກໍຈະມາຈະເລີນກຸສົນກັນເນາະ. ເອົາລະເນາະ, ເມື່ອມາຮອດ ກ່ອນຈະໄດ້ສັນພັດຕາຫານ ມື້ນີ້ກໍໄດ້ຮັບຄວາມອະນຸເຄາະຈາກທ່ານເຈົ້າອາວາດ. ເພິ່ນກໍອະນຸເຄາະເກື້ອກູນເຮົາ, ມອບຖວາຍສະຖານທີ່ໃຫ້ພັກພາອາໄສ, ມອບຖວາຍເຂົ້າປາອາຫານສ່ວນໜຶ່ງ, ອີກສ່ວນໜຶ່ງກໍພວກເຮົາເປັນເຈົ້າພາບເຈົ້າສັດທານຳກັນ. ກ່ອນທີ່ຈະໄດ້ສັນພັດຕາຫານກາຍ ກໍຢາກໃຫ້ບໍລິໂພກອາຫານໃຈກ່ອນ ຍອກປານເນາະ. ບໍລິໂພກອາຫານກາຍເຮັດໃຫ້ກາຍຕຸ້ຍ, ບໍລິໂພກອາຫານໃຈ ໃຈມັນກໍຈະເອິບອີ່ມເຕີມເຕັມເນາະ. ອາຈານໄດ້ສວດຄາຖາຂຶ້ນໃຫ້ຟັງມື້ກີ້ນີ້ວ່າ ອະໂຍເຄຍຸນຊະມັດຕານັງ ໂຍຄັດສະມິນຈະອະຍຸນຊະຍັງ ອັດຖັງຫິຕວາປິຍັກຄາຫິ ປິເຫຕັດຕານຸໂຍຄິນັງ. ມາປິເຍຫິສະມາຄັນຊິ ອັບປິເຍຫິກຸທາຈະນັງ ປິຍານັງອະທັດສະນັງທຸກຂັງ ອັບປິຍານັນຈະທັດສະນັງ ຕັດສະມາປິຍັງນະກະຍິລາທະ ປິຍາປາໂຍຫິປາປະໂກ. ຕັດສະມາ ປິຍັງ ນະ ກະຍິລາທະ ປິຍາປາໂຍ ຫິ ປາປະໂກ ຄັນທາ ເຕສັງ ນະ ວິດຊັນຕິ ເຢສັງ ນັດຖິ ປິຍາປິຍັງ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ນະ. ກ່ອນທີ່ຈະແປອະທິບາຍໃຫ້ຟັງ ກໍຂໍເລົ່າເລື່ອງລາວໜ້ອຍໜຶ່ງກ່ອນ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າຂອງພວກເຮົາ ເພິ່ນປະທັບຢູ່ທີ່ວັດພະເຊຕະວັນ. ໃນສະຖານທີ່ບໍ່ໄກຈາກວັດ ມີຄອບຄົວຢູ່ຄອບຄົວໜຶ່ງ ສາມແມ່ລູກ ພໍ່ ແມ່ ແລະກະລູກຊາຍ ຮັກກັນຫຼາຍ ສາມຄົນນີ້ນະ. ແລະກະມີສັດທາໃນພະສາສະໜາພ້ອມ ເພາະໜອງຄານ ເຂົ້າໄປນິມົນພະພິກຂຸວ່າ ຂໍນິມົນພະຄຸນເຈົ້າຈົ່ງໄປຮັບພັດຕາຫານຢູ່ເຮືອນຂ້ານ້ອຍ ຂ້ານ້ອຍມີຄວາມປະສົງຢາກຈະຟັງທຳ. ພະພິກຂຸກໍໄປ. ພໍເຂົ້າໄປຮອດເຮືອນຂອງເພິ່ນ ສັນພັດຕາຫານຮຽບຮ້ອຍແລ້ວກະກ່າວສຳໂມທະນີຍະຄາຖາ ເວົ້າທຳມະຄາຖາຈົບລົງ ຜູ້ເປັນລູກຊາຍ ໂອ້ຍ ມີຄວາມເຫຼື້ອມໃສຢ່າງແຮງກ້າ ຢາກບວດເດ້ພໍ່ເອີຍແມ່ເອີຍ ວ່າຊັ້ນ. ບໍ່ ບວດບໍ່ໄດ້ ບວດບໍ່ໄດ້ ເຈົ້າເປັນລູກຊາຍດຽວຂອງພໍ່ຂອງແມ່ ບວດບໍ່ໄດ້ ວ່າຊັ້ນ. ໂອ້ຍ ຍາກເນາະ ລູກຊາຍດຽວນີ້ເນາະ. ບໍ່ໃຫ້ບວດ. ພໍ່ແມ່ກໍເລີຍຄິດກັນບັດນີ້ວ່າ ເອ ເຮັດຈັ່ງໃດນໍ ລູກເຮົາຈັ່ງຊິບໍ່ບວດນີ້? ກໍເຝົ້າເອົາຕົວະ ວ່າຊັ້ນ. ຕອນພໍ່ໄປວຽກກໍໃຫ້ແມ່ເຝົ້າ ຕອນແມ່ໄປວຽກກໍໃຫ້ພໍ່ເຝົ້າ ຢ້ານລູກຊາຍໜີໄປບວດ. ໄອ້ພວກເຮົານີ້ນະ ທ່ຽວໄປບວດ ພວກຂີ້ຄ້ານ ພວກເຮົານີ້ແມ່ນບໍ່? ຂີ້ຄ້ານລະເອົາໄປໄວ້ວັດພຸ້ນ ກິນຢາບ້າຢາເມົາລະເອົາໄປໄວ້ວັດພຸ້ນ ຂີ້ດື້ເວົ້າບໍ່ຟັງຄວາມລະເອົາໄປໄວ້ວັດພຸ້ນ ພຸ້ນນະ. ເວົ້າໜອງຄານເບິ່ງແມ່ນີ້ ເປັນບໍ່ແມ່ໝອນ ບ້ານແມ່ໝອນ? ບໍ່ດີລະເອົາໄປໄວ້ວັດ ປານນັ້ນໄປຈົ່ມຄູບາອາຈານ ມີແຕ່ພະບໍ່ດີ ເພິ່ນວ່າ. ກໍບໍ່ດີແຫຼະ ໄອ້ພວກຂີ້ຢາໄປຖິ້ມໄວ້ວັດ ແມ່ນບໍ່ຕຸ້ຍ? ໃສລະຄູບາຕຸ້ຍ? ພວກຂີ້ຢາເອົາໄປໄວ້ວັດ ພວກເວົ້າບໍ່ຟັງຄວາມເອົາໄປໄວ້ວັດ ພວກຂີ້ຄ້ານໃຫຍ່ເອົາໄປໄວ້ວັດ ແລະຢາກໄດ້ແຕ່ພະດີໆ ມັນຊິເປັນບໍ່ ພໍ່ພາລາດອນ? ແມ່ໝອນ ແມ່ບັກປານຄືກັນເດີບັດນີ້ເດີ ຢາກໄດ້ພະດີກໍເອົາລູກດີໆຫັ້ນ ເອົາບັກມັນຮຽນເກັ່ງໆ ເວົ້າຟັງຄວາມ ຟັງຄວາມ ຄຳຮູ້ ຂະຫຍັນໝັ່ນພຽນ ເອົາໝໍນີ້ໄປຝາກວັດນະ ຈັ່ງຊິໄດ້ພະດີເນາະ. ອັນນີ້ ໂອ້ຍ ໜັງສືອ່ານບໍ່ອອກພໍໂຕ ເອົາໄປຝາກວັດ ວ່າຊັ້ນເດ. ນອນຕື່ນສວຍເອົາໄປຝາກວັດ ຂີ້ຢາເອົາໄປຝາກວັດ ບໍ່ຄັກເດີແບບນີ້ເດີ. ເລືອກໝໍດີໆຫັ້ນແດ່ເນາະ. ອັນນີ້ຄືກັນນີ້ນະ ສອງຜົວເມຍນີ້ ບໍ່ຢາກໃຫ້ລູກບວດ. ຕອນພໍ່ໄປວຽກໃຫ້ແມ່ເຝົ້າລູກ ບໍ່ໃຫ້ລູກໄປວັດ ຢ້ານລູກໄປບວດ. ຕອນແມ່ໄປວຽກກໍໃຫ້ພໍ່ເຝົ້າລູກ ເຮັດຈັ່ງຊີ້ຢູ່ດົນເຕີບ. ໄອ້ໝໍນ້ອຍມັນກໍຫາຊ່ອງ ມັນຢາກໄປບວດອະ. ມື້ໜຶ່ງພໍ່ກໍໄປວຽກ ແມ່ກໍນັ່ງກໍດ້າຍຢູ່ເຮືອນ ເຝົ້າລູກຢູ່ປະຕູເຮືອນ ເອົາຂາລັດໄວ້ພ້ອມເດ້ແມ່ໝອນເອີຍ ຢ້ານລູກຍ່າງອອກບໍ່ຮູ້ນະ. ລູກກໍເລີຍອອກອຸບາຍ ແມ່ເອີຍ ລູກປວດທ້ອງ ຢາກຈະໄປຖ່າຍ. ບໍ່ໄດ້ມີຫ້ອງນ້ຳຄືພວກເຮົາສະໄໝກ່ອນເນາະ. ເອົາ ໄປໆ ຊັ້ນນະ. ວິດສາຍຕາແມ່ປຶບ ໝໍກໍແລ່ນໄປວັດເລີຍ. ໝໍນ້ອຍນີ້ກໍໄດ້ ກໍບໍ່ນ້ອຍແລ້ວ 19-20 ປີແລ້ວ ບໍ່ນ້ອຍແລ້ວແຫຼະເນາະ. ໄປຮອດວັດປຶບ ໄປອ້ອນວອນຮ້ອງຂໍໃຫ້ພະສົງ ບວດໃຫ້ຂ້ານ້ອຍແດ່ເຖາະ ຂ້ານ້ອຍບວດໃຫ້ຂ້ານ້ອຍແດ່ ວ່າຊັ້ນ. ພະສົງກໍເລີຍບວດໃຫ້. ຫຼັງຈາກບວດຮຽບຮ້ອຍ ພໍ່ກັບມາແຕ່ວຽກ ມາບໍ່ເຫັນລູກຊາຍ ຖາມເມຍວ່າ ເຖົ້າ ລູກຊາຍເຮົາໄປໃສ? ເມື່ອກີ້ຍັງຢູ່ນີ້ກໍ ວ່າຊັ້ນ. ໂອ້ຍ ບໍ່ແມ່ນໜີໄປວັດແລ້ວບໍ່ຫັ້ນນະ? ຟ້າວໄປນຳພໍ່ນີ້ນະ. ໄປເຫັນລູກນ້ອຍແທ້ ຫົວນຸ່ງຜ້າກາສາວະພັດຮຽບຮ້ອຍແລ້ວ ໄຫ້ແລ້ວພໍ່. ໂອ້ຍເນາະ ນີ້ເນາະ ຂ້ອຍບໍ່ຢາກໃຫ້ບວດ ກໍໜີມາບວດເນາະ ວ່າຊັ້ນ. ຄິດຕໍ່ໄປວ່າ ລູກເຮົາກໍບວດແລ້ວ ເຮົາຊິຢູ່ຄອງເຮືອນເຮັດອີ່ຫຍັງ? ເອົາ ກໍຊິບວດດີກວ່າ. ບວດຊ້ຳ ໄອ້ຜູ້ເປັນພໍ່ກໍໄດ້ ບວດນຳລູກຊາຍ. ຜູ້ເປັນເມຍຖ້າຢູ່ເຮືອນດົນເຂົ້າ ດົນເຂົ້າ ຫຼາຍຊົ່ວໂມງແລ້ວ ຜົວບໍ່ມາ. ບໍ່ແມ່ນໜີໄປບວດທັງສອງພໍ່ລູກແລ້ວເບາະ ເພິ່ນວ່າ. ນຳຄືກັນ ເມຍນີ້ກໍໄດ້. ພໍນຳໄປຮອດວັດ ເຫັນທັງຜົວທັງລູກບວດ. ໂອ້ຍ ຄັນຊັ້ນເຮົາກໍຊິຢູ່ເຮັດຫຍັງ? ເຮົາຢູ່ຄອງເຮືອນກໍດ້ວຍຄິດວ່າຢາກຢູ່ກັບຜົວ ຢາກຢູ່ກັບລູກ ດ້ວຍຄວາມຜາສຸກ. ຄັນຜົວກໍບວດ ລູກກໍບວດ ແລ້ວກໍຢ່າແຫຼະ ຂ້ອຍກໍຊິບວດ. ຕັດສິນໃຈບວດໃນສຳນັກຂອງນາງພິກຂຸນີ ເປັນອັນວ່າຄອບຄົວນີ້ບວດທັງໝົດເລີຍ. ຫຼັງຈາກບວດຮຽບຮ້ອຍແລ້ວ ກໍບໍ່ເຮັດຫຍັງແລ້ວ ແນວຮັກກັນເນາະ ແມ່ໝອນເນາະ. ບິນທະບາດແລ້ວກໍທ່ຽວໄປຫາກັນ ບິນທະບາດແລ້ວກໍທ່ຽວໄປຫາກັນ ໄປລົມກັນຢູ່ຫັ້ນແຫຼະ ຢູ່ສຳນັກຂອງນາງພິກຂຸນີ. ຄັນບໍ່ໄປສຳນັກພິກຂຸນີ ກໍໄປສຳນັກຂອງພະພິກຂຸ ກໍໂອ້ລົມກັນຢູ່ຫັ້ນແຫຼະ. ພະພິກຂຸ ພິກຂຸນີກໍບໍ່ໄດ້ຄວາມຜາສຸກ ຍ້ອນວ່າສາມພໍ່ແມ່ລູກນີ້ມັກລົມກັນ ໄປຫາກັນເນືອງໆ ກໍໄປແຈ້ງຂ່າວນັ້ນໃຫ້ພະຜູ້ມີພະພາກເຈົ້າຊົງຮັບຊາບ. ພະຜູ້ມີພະພາກເຈົ້າກໍເອີ້ນສາມພໍ່ແມ່ລູກນີ້ມາຫາ ກໍເລີຍຖາມວ່າ ທ່ານທັງຫຼາຍ ພວກທ່ານເຮັດຕາມທີ່ເຂົາເຈົ້າມາເວົ້ານີ້ບໍ່ນີ້ນະ? ແຕ່ລະມື້ກໍໄປໂອ້ໄປລົມກັນຢູ່ຕະຫຼອດນີ້ແມ່ນບໍ່? ໂດຍ ຂ້ານ້ອຍ ພວກຂ້ານ້ອຍເຮັດແທ້. ເປັນຫຍັງຄືເຮັດແບບນັ້ນລະ? ພວກຂ້ານ້ອຍຢູ່ປາສະຈາກກັນບໍ່ໄດ້ ຂ້ານ້ອຍຮັກກັນແຮງ ຮັກກັນແຮງ ໄອ້ສາມພໍ່ແມ່ລູກນີ້ນະ ຢາກບວດຢູ່ ແຕ່ວ່າຮັກກັນ ມັນກໍເລີຍຕ້ອງເຂົ້າໄປຫາກັນເລື້ອຍໆ. ເປັນແບບນີ້ກໍມີເດ້ເນາະ ແມ່ໝອນເນາະ ບວດແລ້ວກໍຍັງຮັກຍັງແພງກັນຄືເກົ່າ ກໍທ່ຽວໄປຫາກັນ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍເອີຍ ທ່ານທັງຫຼາຍເອີຍ ການກະທຳແບບນີ້ບໍ່ເໝາະບໍ່ສົມບໍ່ຄວນໃດ. ພວກທ່ານອອກບວດໃນສາສະໜານີ້ແລ້ວ ຍັງມາຄຸກຄີມາໂອ້ມາລົມ ດ້ວຍອາໄສອຳນາດຄວາມຮັກໃຄ່ກົມກຽວນີ້ບໍ່ໄດ້ເດ້. ເພາະວ່າຄວາມຮັກໃຄ່ກົມກຽວນີ້ເປັນເຫດໃຫ້ເກີດທຸກ. ການບໍ່ໄດ້ເຫັນຄົນທີ່ເປັນທີ່ຮັກກໍທຸກ, ການໄດ້ເຫັນສິ່ງທີ່ບໍ່ເປັນທີ່ຮັກກໍທຸກ. ກະຊັ້ນຈຶ່ງບໍ່ສົມຄວນ. ຕໍ່ໄປນີ້ບໍ່ໃຫ້ເຮັດແບບນີ້ອີກ. ພະພຸດທະເຈົ້າກໍຫ້າມບໍ່ໃຫ້ໄປຄຸກຄີກັນ ແລະກໍເລີຍໄດ້ຕັດຄາຖາທີ່ອາດຕະມາເວົ້າມາເມື່ອກີ້ນີ້ແຫຼະ ອະໂຍເຄຍຸນຊະມັດຕານັງ ໂຍຄັດສະມິນຈະອະຍຸນຊະຍັງ ອັດຖັງຫິຕະວາປິຍັກຄາຫິ ປິເຫຕັດຕານຸໂຍຄິນັງ ມາປິເຍຫິສະມາຄັນຊິ ອັບປິເຍຫິກຸທາຈະນັງ ປິຍານັງອະທັດສະນັງທຸກຂັງ ອັບປິຍານັນຈະທັດສະນັງ ຕັດສະມາປິຍັງນະກະຍິລາທະ ປິຍາປາໂຍຫິປາປະໂກ ຄັນຖາເຕສັງນະວິດຊັນຕິ ເຢສັງນັດຖິປິຍາປິຍັງ. ແປວ່າ ເອົາໄປເທື່ອລະຄາຖາເນາະ. ອະໂຍເຄຍຸນຊະມັດຕານັງ ບຸກຄົນປະກອບຕົນໃນຖານະທີ່ບໍ່ຄວນປະກອບ. ໂຍຄັດສະມິນຈະອະໂຍຊະຍັງ ແຕ່ບໍ່ປະກອບຕົນໃນສິ່ງທີ່ຄວນປະກອບ. ອັດຖັງຫິຕະວາປິຍັກຄາຫິ ບຸກຄົນນັ້ນຍ່ອມຊື່ວ່າເປັນຜູ້ຖິ້ມເສຍເຊິ່ງປະໂຫຍດ ຕາມປະກອບໃນອາລົມອັນເປັນທີ່ຮັກ, ຍ່ອມອິດສາໃນຜູ້ປະກອບສິ່ງທີ່ຄວນປະກອບນັ້ນ. ອັນນີ້ຄາຖາທີແລກ. ພະພຸດທະເຈົ້າບອກວ່າ ອັນໃດເປັນສິ່ງທີ່ຄວນປະກອບ, ເຈົ້າບໍ່ປະກອບ. ອັນໃດບໍ່ເປັນສິ່ງທີ່ຄວນປະກອບ, ເຈົ້າດັນປະກອບ. ຄຳວ່າປະກອບຄືເຮັດ. ສີນ, ສະມາທິ, ປັນຍາ ເປັນສິ່ງທີ່ຄວນປະກອບ, ເປັນສິ່ງທີ່ຄວນຈະເລີນ, ເປັນສິ່ງທີ່ຄວນພາກພຽນ, ເປັນສິ່ງທີ່ຄວນເຮັດ. ແຕ່ເຈົ້າບໍ່ປະກອບໃນສິ່ງເຫຼົ່ານັ້ນ, ບໍ່ປາລົບຄວາມພຽນໃນສິ່ງເຫຼົ່ານັ້ນ, ບໍ່ເຮັດໃນສິ່ງເຫຼົ່ານັ້ນ. ສີນເຈົ້າກໍບໍ່ພະຍາຍາມຮັກສາໃຫ້ບໍລິບູນ, ສະມາທິເຈົ້າບໍ່ເຮັດໃຫ້ຈະເລີນຂຶ້ນ, ວິປັດສະນາປັນຍາເຈົ້າບໍ່ພາກພຽນ, ຂໍ້ວັດປະຕິບັດທັງຫຼາຍເຈົ້າບໍ່ເຮັດເລີຍ. ນີ້ເປັນສິ່ງທີ່ຄວນປະກອບ, ເຈົ້າບໍ່ປະກອບ. ແຕ່ສິ່ງໃດກໍຕາມ ເປັນສິ່ງທີ່ບໍ່ຄວນປະກອບ ຄືການຄຸກຄີ. ການຄຸກຄີກັນ ເອີ້ນວ່າສັງສັກຂະ. ສັງສັກຂະນີ້ມີຢູ່ສີ່ຫ້າຢ່າງ. ສັງສັກຂະແປວ່າຄວາມກ່ຽວຂ້ອງ. ໃຫ້ພວກວະລາດອນຈື່ເດີ. ໜຶ່ງ ທັດສະນະສັງສັກຂະ ການກ່ຽວຂ້ອງຄຸກຄີດ້ວຍການເຫັນ. ສອງ ສະວະນະສັງສັກຂະ ການຄຸກຄີກ່ຽວຂ້ອງດ້ວຍການຟັງ. ສາມ ສະມຸລລາປະສັງສັກຂະ ການຄຸກຄີດ້ວຍການສົນທະນາ. ສີ່ ກາຍະສັງສັກຂະ ການຄຸກຄີດ້ວຍການຖືກຕ້ອງຮ່າງກາຍ. ຫ້າ ປະລິໂພຄະສັງສັກຂະ ການຄຸກຄີດ້ວຍການບໍລິໂພກໃຊ້ສອຍຂອງກັນແລະກັນ. ຈື່ບໍ່? ແມ່ອອກປານ ຈື່ຊ່ອຍພໍ່ພະລະດອນເດີ. ໜຶ່ງ ທັດສະນະສັງສັກຂະ ຄືຄວາມຄຸກຄີກ່ຽວຂ້ອງດ້ວຍການເຫັນ. ບາງຄົນນີ້ຂໍແຄ່ໄດ້ເຫັນກັນ ບໍ່ໄດ້ເຮັດແນວອື່ນກໍຕາມ ຂໍໃຫ້ໄດ້ໄປເຫັນໝູ່ ໄດ້ເບິ່ງໝູ່ ກໍເປັນສຸກແລ້ວຜູ້ນີ້. ຜູ້ນີ້ຊື່ວ່າມີຄວາມກ່ຽວຂ້ອງດ້ວຍການເຫັນ ເອີ້ນວ່າທັດສະນະສັງສັກຂະ. ສອງ ສະວະນະສັງສັກຂະ ຄຸກຄີດ້ວຍການຟັງ. ຜູ້ນີ້ນີ້ຂໍແຄ່ໄດ້ຟັງໝູ່ເວົ້າ ບໍ່ໄດ້ເວົ້າຫຍັງກໍຢ່າ ຂໍແຄ່ໄດ້ໄປຟັງໝູ່ເວົ້າເນາະ ຄູບາຈ່ອຍເນາະ. ຍິ້ມໃສ່ໝູ່ໜ້ອຍໜຶ່ງກໍພໍແຮງລະ ມີແຮງລະ. ອັນນີ້ຄຸກຄີດ້ວຍການຟັງ. ສາມ ສະມຸລລາປະສັງສັກຂະ ຄຸກຄີດ້ວຍການສົນທະນາ. ໄດ້ໄປສົນທະນາປາໄສກັນ ໂອ້ຍ ເຂົາເອີ້ນວ່າສະພາກາເຟນະ ສະພາກາເຟ. ຄັນໄດ້ໄປລົມກັນແລ້ວ ໂອ້ຍ ມີຄວາມສຸກ. ອັນນີ້ເອີ້ນວ່າຄຸກຄີດ້ວຍການໂອ້ລົມ. ສີ່ ກາຍະສັງສັກຂະ ໄດ້ຖືກຕ້ອງທາງກາຍກັນ ໄດ້ຈັບຕ້ອງ ໄດ້ສຳຜັດກັນ ມີຄວາມສຸກເລີຍເພິ່ນນີ້ ເອີ້ນວ່າຄຸກຄີດ້ວຍການຖືກຕ້ອງກາຍ ກາຍະສັງສັກຂະ. ສຸດທ້າຍ ປະລິໂພຄະສັງສັກຂະ ຫຼືວ່າສຳໂພຄະກໍໄດ້ ຄຸກຄີດ້ວຍການໃຊ້ສອຍຂອງກັນແລະກັນ. ເອ ອັນນີ້ຄູບາ ອັນນັ້ນໃຫ້ຂ້ານ້ອຍ, ອັນນີ້ແມ່ອອກ ອັນນັ້ນໃຫ້ຂ້ານ້ອຍ, ເຫັນບໍ່? ອັນນັ້ນພໍ່ອອກນັ້ນຫາມາໃຫ້, ນີ້ເດ້ຂອງລາວເດ້. ນີ້ ອັນນີ້ເອີ້ນວ່າສັງສັກຂະກັນນະ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝກ່ອນແມ່ອອກ, ມີພະໜຸ່ມອົງໜຶ່ງ ເປັນຄົນມີປັນຍາດີໆ, ກໍຊິຄ້າຍໆກັບວິສຸວັດນີ້ແຫຼະ ຫຼືຄູບາກໍເອີງນີ້ແຫຼະ, ມີປັນຍາດີ. ຢາກໄປຂໍຮຽນທຳມະນຳອາຈານ, ຮຽນພະໄຕປິດົກ. ອາຈານເພິ່ນກໍເລີຍບອກວ່າ ບໍ່ ຂ້ອຍບໍ່ສອນ, ຂ້ອຍບໍ່ສອນ. ຂໍແລ້ວຂໍອີກ ເພິ່ນກໍບໍ່ຍອມສອນ. ເພິ່ນເປັນພະອະລະຫັນ ມີປະຕິສຳພິທາ ມີອະພິນຍາ ຮູ້ວ່າອົງນີ້ເນຍ ຈະມີອັນເປັນໄປໃນອະນາຄົດເນຍ ຄັນຢູ່ວັດນີ້ນະ ວ່າຊັ້ນ ກໍເລີຍບໍ່ສອນ. ແຕ່ຄວາມທີ່ລາວຢາກຮຽນ ລາວກໍຕື້. ຮູ້ຈັກຄຳວ່າຕື້ບໍ່ ແມ່ອອກເອນີ້? ຊູຊີເນາະ. ລາວກໍຊູຊີ ແຕ່ບໍ່ໄປຊູຊີແບບອື່ນເດ້, ໄປເຮັດຂໍ້ວັດ ດູແລອຸປະຖາກ ຊັກຜ້າໃຫ້ ລ້າງບາດໃຫ້ ຖູກຸຕິໃຫ້ ເຮັດອີ່ຫຍັງທີ່ລູກສິດຄວນເຮັດທຸກຢ່າງເລີຍ ຈົນອາຈານໃຈອ່ອນ. ໃຫ້ຂ້ານ້ອຍຮຽນຊະ ອາຈານສອນຂ້ານ້ອຍຊະ. ຜູ້ຊົງພະໄຕປິດົກພ້ອມໄດ໋ເພິ່ນນີ້ນະ. ເອົາຈັ່ງຊີ້ ຄັນເຈົ້າຢາກຮຽນ ຂ້ອຍຫ້າມຢ່າງໜຶ່ງ, ຄັນເຈົ້າເຮັດໄດ້ ຂ້ອຍຈັ່ງຊິໃຫ້ຮຽນ. ແມ່ນແນວໃດອາຈານ? ຫ້າມເຈົ້າອອກໄປສູ່ໝູ່ບ້ານ ໄດ້ບໍ່? ໂດຍ ຂ້ານ້ອຍຮັບປາກ ຂ້ານ້ອຍຈະບໍ່ອອກໝູ່ບ້ານເດັດຂາດ, ຈະຢູ່ແຕ່ວັດ. ຕົກລົງສອນ ສອນໄປຫຼາຍເດືອນ ຫຼາຍເປັນປີເນາະ, ຮຽນພະໄຕປິດົກອະ ທ່ອງບົນສາທະຍາຍຕາມທີ່ອາຈານສອນນະ, ສອນຈົບພະໄຕປິດົກບາດນີ້ ຄິດໃນໃຈແຫຼະ ແມ່ນເປັນອີ່ຫຍັງອາຈານຄືວ່າບໍ່ຢາກໃຫ້ເຮົາອອກໄປໝູ່ບ້ານ? ມີອີ່ຫຍັງກັນແທ້ກໍ ດຽວເບິ່ງ ຊິໄປເບິ່ງກ່ອນນະ. ຫົວລ້ານລື່ນຄູ ອອກໄປບິນທະບາດ ກໍຍ່າງໄປບິນທະບາດປົກກະຕິນີ້ແຫຼະເນາະ ຕອນເຊົ້າເນາະ. ມີຄອບຄົວໜຶ່ງ ພໍ່ແມ່ລູກສາວ ກໍລັດໃສ່ບາດ. ທຳມະດາແລ້ວຂໍ້ວັດຂອງພະພິກຂຸນີ້ນະ ເສຂີຍະວັດ ເວລາຮັບບາດ ຮັບດ້ວຍຄວາມເຄົາລົບ ແລະ ຕ້ອງມີສາຍຕາທອດລົງໃນບາດພ້ອມ. ປັດຕະສັນຍີ ປິນດະປາຕັງ ປະຕິເຂດສາມິຕິ ສິກຂາກະລະນີຍາ. ພິກຂຸຄວນມີສາຍຕາທອດລົງໃນບາດຂະນະຮັບບາດ. ຄູ່ມື້ນີ້ຄູບາອາຈານເປັນຈັ່ງໃດ? ລົມແມ່ອອກພ້ອມ ອັນຕອນບິນທະບາດແມ່ນບໍ່? ໂອ້ຍ ແມ່ອອກມາດີບໍ່? ມາກັບໃຜ? ເຮັດຈັ່ງໃດແທ້? ບໍ່ມີມາລະຍາດຂອງພະເລີຍອັນນີ້. ບໍ່ມີຂໍ້ວັດ ບໍ່ຮູ້ຈັກສິນຂອງຕົນ. ຄັນຊັ້ນເວລາພະນີ້ນະ ຕ້ອງຮັບບາດດ້ວຍຄວາມເຄົາລົບ, ຮັບບາດມີສາຍຕາທອດລົງ, ແມ້ແຕ່ຕອນສັນຄືກັນເດ້, ຕ້ອງມີຕາກົ້ມລົງໃນບາດເດ້. ບໍ່ແມ່ນຊິ ໂອ້ຍ ຫຼຽວໜ້າຫຼຽວຫຼັງ ວົກໆວາກໆຢູ່, ບໍ່ມີມາລະຍາດໂຕນີ້. ເຫັນຄູບາອາຈານມັກເປັນແບບນີ້. ເຮົາເອງບາງເທື່ອເຮົາກໍຍັງພາດເດ້, ແຕ່ວ່າກໍພະຍາຍາມສຳລວມ. ຄູບາອາຈານທຸກອົງເຮັດແບບນີ້. ບໍ່ແມ່ນແຕ່ພະທຳມະດາເດ້ ພະເຖລະພ້ອມເດ້ ບາງເທື່ອນີ້ນະ ແລະ ບາງເທື່ອພະເຖລະຮູ້ອີກວ່າອັນນີ້ເປັນສິກຂາບົດທີ່ຕົວເອງຕ້ອງປະພຶດ ກໍຍັງເຮັດໄດ້ຍາກອະ ພີ່ນ້ອງ ຍ້ອນຄວາມທີ່ມັນເຄີຍຊິນມາດົນ ບໍ່ສຳລວມເລີຍ. ອັນນີ້ຄືກັນນີ້ ພະອົງນີ້ເພິ່ນກໍສຳລວມແລ້ວ ເພິ່ນຮູ້ຂໍ້ວັດ ເພິ່ນຮຽນມາດີເນາະ ເພິ່ນກໍມີສາຍຕາທອດລົງ ບໍ່ເບິ່ງໜ້າ ເຫັນແຕ່ມື ພໍ່ອອກໃສ່ອາຫານມາກໍເຫັນແຕ່ມື ແມ່ອອກໃສ່ອາຫານມາກໍເຫັນແຕ່ມື ແລ້ວກໍເຫັນສີຜ້າເດ້ ສີຜ້າທີ່ເຂົານຸ່ງ ແລ້ວກໍຍ່າງໜີກັບເນາະ. ແຕ່ນາງນ້ອຍໆຫັ້ນຕິ ແລ້ວບັດນີ້ຢູ່ບໍ່ເປັນນະແມ່ອອກ ເຫັນພະ ປ້າ ຫຼໍ່ແທ້ ພະອົງນີ້ ພະຫຼໍ່ແທ້ວ່າຊັ້ນ. ເຫັນປຶບລະມັກບັດນີ້ ມັກພະອົງນີ້ ຍ່າງເຂົ້າເຮືອນ ອັດປະຕູກຶ້ມ ບໍ່ປາກບໍ່ເວົ້ານຳພໍ່ນຳແມ່ເລີຍ. ພໍ່ແມ່ເຫັນອາການຂອງລາວເປັນແບບນັ້ນ ກໍເລີຍໄປຖາມ ເຄາະປະຕູ ເຈົ້າເປັນຫຍັງລູກເອີຍ? ຄັນບໍ່ໄດ້ພະອົງນີ້ເປັນຜົວ ຕາຍກະຢ່າ ເພິ່ນວ່າ ຊິຍອມຕາຍຢູ່ໃນຫ້ອງນີ້ແຫຼະ. ເບິ່ງແມ່ ແມ່ຂາວນາງເອີຍ ຢາກໄດ້ພະເປັນຜົວ ຄັນບໍ່ໄດ້ກໍຕາຍດີກວ່າວ່າຊັ້ນ. ເຫັນຄັ້ງແລກລະມັກເລີຍ ພວກນ້ອງທ່ານ. ເຮັດຈັ່ງໃດລະ ຄົນເປັນພໍ່ເປັນແມ່ນີ້ຮັກລູກອະ? ຟ້າວແລ່ນນຳພະແລ້ວບັດນີ້ ສອງຜົວເມຍແລ່ນນຳພະ ພະເພິ່ນຍ່າງບິນທະບາດກັບໄປເນາະ ໄປລັດໜ້າ ອາຈານ ຖ້າຂ້ານ້ອຍກ່ອນວ່າຊັ້ນ. ເຮັດຫຍັງນໍພໍ່ແມ່ອອກ? ໂອ້ຍ ຂ້ານ້ອຍກໍມີສອງຜົວເມຍ ມີລູກສາວຢູ່ຜູ້ໜຶ່ງ ໄຮ່ນາຕາກ້າກໍມີຫຼາຍ ເງິນຄຳກຳແກ້ວກໍມີຫຼາຍຢູ່ ແຕ່ວ່າບໍ່ມີຜູ້ມາບໍລິຫານ ບໍ່ມີຜູ້ດູແລວ່າຊັ້ນ. ເບິ່ງແມ ໄປເປັນລູກຊາຍຂ້ານ້ອຍຊະ. ໄອ້ຄວາມຈິງກໍຄືຢາກເປັນລູກເຂີຍ ຢາກເປັນລູກເຂີຍຫັ້ນແຫຼະ ໄປເປັນລູກຊາຍຂ້ານ້ອຍຊະເຖາະວ່າຊັ້ນ. ໂອ້ຍ ພໍ່ອອກແມ່ອອກເອີຍ ອາດຕະມາບວດປາດຖະໜານິບພານ ອາດຕະມາຢາກຮັກສາຄຳສອນຂອງພະສຳມາສຳພຸດທະເຈົ້າ ບໍ່ໄດ້ປາດຖະໜາຢາກຈະມີຄອບມີຄົວວ່າຊັ້ນ. ພໍ່ອອກແມ່ອອກກັບໄປຊະ. ອາຈານເອີຍ ຂໍຊະ ຂ້ານ້ອຍ ສິກມາຊະ ມາເປັນລູກຊາຍຂ້ານ້ອຍ ມາເປັນລູກເຂີຍຂ້ານ້ອຍຊະ. ບໍ່ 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 ພໍ່ອອກ ອາດຕະມາບໍ່ເອົາ ອາດຕະມາຢາກໄດ້ນິບພານ ປາດຖະໜານິບພານ ຕ້ອງການຮັກສາຄຳສອນພະພຸດທະເຈົ້າ. ບໍ່ຍອມສິກ. ໂອ້ຍ ບາງຄົນມັນຊິໄປເຫຼືອບໍ່ເນາະ. ແມ່ນບໍ່ແມ່ອອກໝອນ? ເຂົາບໍ່ໄດ້ຂໍຈັກໜ້ອຍຍັງແລ່ນນຳເຂົານະດຽວນີ້. ອັນນີ້ເຂົາຂໍກໍຍັງບໍ່ຍອມສິກອະ. ຕັດສິນໃຈຢູ່ ພໍ່ແມ່ກໍ ໂອ້ຍ ຈັ່ງໃດກໍບໍ່ໄດ້ແລ້ວແຫຼະ ກັບໄປບອກລູກສາວ ລູກເອີຍ ຈັກຊິເຮັດຈັ່ງໃດແຫຼະ ພໍ່ແມ່ກໍເຮັດສຸດຄວາມສາມາດແຫຼະ ໄປຂໍຮ້ອງເພິ່ນປານໃດເພິ່ນກໍບໍ່ຍອມສິກ. ລູກກໍອົດເຂົ້າ 7 ມື້ຕາຍ ອົດເຂົ້າຈົນຕາຍນະແມ່ອອກເອີຍ. ເນຍ ໂທດຂອງການຄຸກຄີດ້ວຍການເຫັນເດ້ນີ້ ຂະໜາດເຫັນເທື່ອດຽວເດ້ນີ້ນະ ອົດເຂົ້າຈົນຕາຍ. ພະອົງນີ້ເພິ່ນກໍໄປວັດອື່ນ ໄປກໍໄປລົມເຂົ້າຄໍກັບຫຼວງພໍ່ອົງໜຶ່ງ ລົມກັນໄປລົມກັນມາ ເຂົ້າຄໍກັນຂະໜາດກັບຫຼວງພໍ່ອົງນີ້. ຫຼວງພໍ່ອົງນີ້ກໍດຶງຜ້າອອກມາ ເອົາ ອາວຸໂສ ຂ້ອຍໃຫ້ຜ້າເຈົ້າໄວ້ເປັນທີ່ລະລຶກ ເອົາໄປເຮັດຜ້າກອງນ້ຳເດີ ປະມານ 2 ຄືບນີ້ແຫຼະ. ເພິ່ນໄປຈື່ສີຜ້າໄດ້ບາດນີ້ ອ້າວ ຜ້າສີເຫຼືອງໆ ເໝືອນແມ່ອອກນັ້ນແທ້. ຫຼວງພໍ່ ຫຼວງພໍ່ເອົາຜ້ານີ້ມາແຕ່ໃສ? ໂອ້ ນາງນ້ອຍໆຢູ່ເຮືອນຫຼັງນັ້ນເດ້ ລາວຕາຍ. ພວກຂ້ອຍກໍເລີຍໄປຊັກບັງສະກຸນມາ ມາແບ່ງກັນ. ຮະ ລາວຕາຍແລ້ວຫວາຂ້ານ້ອຍ? ແມ່ນ ລາວຕາຍແລ້ວ. ຊັອກ ຕາຍຄາທີ່ຫັ້ນ ພະກໍໄດ້ ພະກໍຕາຍ. ເບິ່ງໂຕນີ້ ລາວກໍມັກຢູ່ ພະອົງນີ້ກໍໄດ້ນະ ລາວກໍມັກຢູ່ ແຕ່ວ່າລາວຢາກຮັກສາຄຳສອນ ຢາກປະພຶດພົມມະຈັນໃຫ້ເຖິງທີ່ສຸດທຸກ ລາວກໍຂົ່ມຄວາມຮັກລາວເອົາຫັ້ນນະ. ແຕ່ວ່ານີ້ ເຮັດໃຫ້ສອງຄົນຕາຍ ທັດສະນະສັງສັກຂະ ບໍ່ແມ່ນເລື່ອງທຳມະດາເດ້ ບໍ່ແມ່ນເລື່ອງທຳມະດາເນາະ. ຄັນຊັ້ນເລື່ອງອື່ນຄືກັນເດີ ອາດຕະມາຈະບໍ່ເລົ່າໃຫ້ໝົດ ມັນຊິເຍີ້ນເຍື້ອ. ຄັນຜູ້ໃດຢາກຟັງອີກ ໃຫ້ໄປຫາອາຈານ ອາຈານທອນ ລາວຊິເທດໃຫ້ຟັງເນາະ. ຢູ່ແບບຄົນໝົດອາໄລຕາຍຢາກ ລາວກໍຊິວ່າຊີ້. ອັນນີ້ເອີ້ນວ່າທັດສະນະສັງສັກຂະເນາະ. ນີ້ເຫັນບໍ່ນີ້ ການຄຸກຄີນີ້ນະ ການຄຸກຄີເປັນສິ່ງທີ່ບໍ່ຄວນເຮັດ ເພິ່ນວ່າ. ຄຸກຄີດ້ວຍການເຫັນກໍຕາມ ຄຸກຄີດ້ວຍການສົນທະນາປາໄສ ດ້ວຍການຢູ່ໃກ້ກັນເປັນຕົ້ນນີ້ ບໍ່ຄວນເຮັດ ແຕ່ເຈົ້າກັບເຮັດສິ່ງນີ້. ອອກນອກທາງບໍ່? ອອກນອກທາງ ແມ່ນບໍ່? ສິ່ງທີ່ຄວນປະກອບເຈົ້າບໍ່ປະກອບ, ສິ່ງທີ່ບໍ່ຄວນປະກອບເຈົ້າກັບປະກອບ. ອັດຖັງຫິຕະວາປິຍັກຄາຫິ, ບຸກຄົນນັ້ນຊື່ວ່າເປັນຜູ້ຖືເອົາສິ່ງທີ່ໜ້າຮັກ, ສິ່ງທີ່ບໍ່ຄວນປະກອບເປັນປົກກະຕິ, ຊື່ວ່າຖິ້ມປະໂຫຍດແລ້ວ. ສິນ ສະມາທິ ປັນຍາ ຂໍ້ວັດຕ່າງໆ ເປັນສິ່ງທີ່ເຈົ້າຄວນປະກອບ, ເປັນສິ່ງທີ່ເປັນປະໂຫຍດ. ເມື່ອເຈົ້າບໍ່ປະກອບ, ເຈົ້າກໍຊື່ວ່າຖິ້ມສິ່ງທີ່ເປັນປະໂຫຍດນຳ ແມ່ນບໍ່? ເມື່ອບໍ່ເອົາສິ່ງທີ່ເປັນປະໂຫຍດ, ເຈົ້າຖືເອົາສິ່ງທີ່ບໍ່ເປັນປະໂຫຍດ. ສຸດທ້າຍເປັນໃດລະແມ່ມອນ? ຄັນເປັນພະສົງອົງຄະເຈົ້າ ສິກຂາລາເພດ ກໍສິກຂາລາເພດໄປ. ຄັນເປັນຄະລືຫັດເດ້ ມັນສິກບໍ່ໄດ້ແລ້ວ ຄະລືຫັດນະ ມັນສຸດຕົວຫັ້ນແລ້ວ. ກໍເປັນອັນວ່າກຸສົນບໍ່ເກີດຂຶ້ນໃນໃຈເລີຍ ແມ່ນບໍ່? ບໍ່ໄດ້ເຮັດສິນ ສະມາທິ ປັນຍາໃຫ້ເກີດຂຶ້ນໃນໃຈຂອງຕົວເອງໄດ້. ພາຍຫຼັງມາ ມາເຫັນໝູ່ ໂອ້ຍ ຄັນຂ້ອຍບໍ່ສິກນີ້ ຂ້ອຍກໍເປັນພະເຖລະແລ້ວ ແມ່ນບໍ່? ຄັນຂ້ອຍບໍ່ສິກນີ້ ໂອ້ຍ ຂ້ອຍກໍເປັນພະໂສດາບັນ ສະກະທາຄາມີ ເປັນຕົ້ນແລ້ວ, ເປັນຜູ້ທີ່ມະນຸດ ແລະ ເທວະດາທັງຫຼາຍບູຊາແລ້ວ. ແຕ່ວ່າບໍ່ໄດ້ເປັນນັ້ນ. ປິເຫຕັດຕານຸໂຍຄິນັງ, ເຂົາຍ່ອມເປັນຜູ້ທີ່ອິດສາໃນທ່ານຜູ້ທີ່ຕາມປະກອບຄວາມພຽນນັ້ນ. ເຫັນໝູ່ຄູບາອາຈານນຳກັນ ຜູ້ປະກອບສິ່ງທີ່ຄວນປະກອບ, ເພິ່ນກໍຈະເລີນສິນ ສະມາທິ ປັນຍາຂອງເພິ່ນ. ບາງອົງບັນລຸໂສດາບັນ, ບາງອົງສະກະທາຄາມີ, ບາງອົງພະອະນາຄາມີ, ບາງອົງເປັນອະລະຫັນ, ບາງອົງເປັນຜູ້ມີສິນສົມບູນ, ເປັນເຈົ້າໝູ່ເຈົ້າຄະນະ, ມີບໍລິວານທ່ຽວໄປ, ເປັນຜູ້ມີການສຶກສາ, ມີທຳມະຄຳສອນດີ. ຕົວເອງໄປຊັກສິ້ນໃຫ້ເມຍ ເປັນຈັ່ງໃດບັດນີ້? ກະຍິ້ມຍິນດີບໍ່? ເພິ່ນແປວ່າກະຍິ້ມຍິນດີ ຫຼືວ່າອິດສາ. ໂອ້ຍເນາະ ຈະແມ່ນໜ້າອະນຸໂມທະນານຳເຈົ້າເນາະ, ຂ້ອຍຄືບໍ່ເຮັດແບບນັ້ນ, ຂ້ອຍຄືເປັນແບບນີ້ແລ້ວ ເນຍ ເອີ້ນວ່າກະຍິ້ມຍິນດີ. ພາຍຫຼັງຈະເປັນແບບນີ້ ຍ້ອນຕົວເອງບໍ່ປະກອບສິ່ງທີ່ສົມຄວນປະກອບ, ໄປປະກອບໃນສິ່ງທີ່ບໍ່ສົມຄວນປະກອບ. ຍ້ອນຫຍັງລະ? ຍ້ອນຖືເອົາສິ່ງອັນເປັນທີ່ຮັກ ແລະ ບໍ່ເປັນທີ່ຮັກ, ມັນກໍເລີຍເປັນແບບນີ້. ພະຜູ້ມີພະພາກເຈົ້າກໍເລີຍຕັດຄາຖາຕໍ່ໄປວ່າ ມາປິເຍຫິສະມາຄັນຊິ ອັບປິເຍຫິກຸທາຈະນັງ. ເພາະສະນັ້ນ ບຸກຄົນບໍ່ຄວນທີ່ຈະຕາມປະກອບໃນສິ່ງທີ່ເປັນທີ່ຮັກ ຫຼື ບໍ່ເປັນທີ່ຮັກໃນການໃດໆ. ມາປິເຍຫິສະມາຄັນຊິ ບໍ່ຄວນສະມາຄົມ. ແມ່ນເຮັດຫຍັງຈົວ? ມາປິເຍຫິສະມາຄັນຊິ ແປວ່າຫຍັງ? ຢ່າສະມາຄົມ. ປິເຍຫິ ດ້ວຍບຸກຄົນ ຫຼື ສັງຂານອັນເປັນທີ່ຮັກ. ອັບປິເຍຫິກຸທາຈະນັງ ແລະ ດ້ວຍບຸກຄົນ ຫຼື ສັງຂານອັນບໍ່ເປັນທີ່ຮັກໃນການໃດໆ. ບໍ່ວ່າຈະເປັນການໃດ ເວລາໃດ ຍາມໃດກໍຕາມ, ບໍ່ຄວນຕາມປະກອບສອງສິ່ງນີ້, ບໍ່ຄວນສະມາຄົມກັບສອງສິ່ງນີ້. ຢ່າໄປເອົາສັງຂານໃດ ຫຼື ບຸກຄົນໃດໃຫ້ມາເປັນທີ່ຮັກ ແລະ ໃຫ້ບໍ່ເປັນທີ່ຮັກ. ເພາະເຫດໃດລະ? ປິຍານັງອະທັດສະນັງທຸກຂັງ, ການບໍ່ໄດ້ເຫັນສິ່ງທີ່ເປັນທີ່ຮັກ ຫຼື ບຸກຄົນຜູ້ເປັນທີ່ຮັກເປັນທຸກ. ອັບປິຍານັນຈະທັດສະນັງ ແລະ ການໄດ້ເຫັນບຸກຄົນ ຫຼື ສັງຂານທັງຫຼາຍອັນບໍ່ເປັນທີ່ຮັກກໍເປັນທຸກອີກ. ແມ່ນບໍ່ແມ່ມອນ? ຄິດຮອດພໍ່ຕູ້ຢູ່ເຮືອນເດ້, ຮັກລາວຫຼາຍ. ສົມມຸດຫັ້ນນະ, ຢ່າໄປແກ່ງຫົວເດ້, ລາວເຫັນເດ້. ຄິດຮອດເດ້, ຄິດຮອດຜູ້ນັ້ນເດ້, ຄິດຮອດຜູ້ນີ້ເດ້. ເປັນບໍ່? ພວກເຮົາເປັນບໍ່? ຄິດຮອດພໍ່ຮອດແມ່ເດ້, ຄິດຮອດລູກຮອດເຕົ້າເດ້, ຄິດຮອດສາມີພັນລະຍາເດ້, ຜູ້ເປັນທີ່ຮັກທັງຫຼາຍ. ເອົາ ບາງຄັ້ງເຮົາໄດ້ເຂົ້າໄດ້ນ້ຳມາ ຄິດຮອດບໍ່ຄົນທີ່ເຮົາຮັກນະ? ບາງເທື່ອເນາະ ໄປໄດ້ອັນນີ້ມາ ໂອ້ຍ ພໍ່ຕູ້ນັ້ນມັກ ແມ່ຕູ້ນັ້ນມັກ, ທ້າວອັນນີ້ມັກ ທ້າວອັນນັ້ນມັກ, ພໍ່ເຖົ້າຢູ່ເຮືອນຫັ້ນມັກ ແມ່ເຖົ້າຢູ່ເຮືອນຫັ້ນມັກ, ແມ່ນບໍ່? ມັນກໍຄິດຮອດອະ. ຄັນບໍ່ໄດ້ເຫັນເປັນທຸກບໍ່ ຜູ້ເປັນທີ່ຮັກນີ້? ທຸກເນາະ. ຢາກເຫັນຜູ້ເປັນທີ່ຮັກ ຫຼື ຢາກເຫັນສິ່ງອັນເປັນທີ່ຮັກແລ້ວບໍ່ໄດ້ເຫັນ ເປັນທຸກ. ທຸກອື່ນຈະແຮງກວ່ານີ້ບໍ່ມີເລີຍເດ້ ເພິ່ນວ່າ. ບໍ່ໄດ້ເຫັນຄົນຮັກນີ້ ໂອ້ຍ ໃຈຊິຂາດ. ເຄີຍເປັນບໍ່ແມ່ອອກແອນນີ້? ຜູ້ບ່າວໄປຢູ່ອາເມລິກາ ສົມມຸດຊິຊະ ຕົວເອງໄປຢູ່ເມືອງລາວເນາະ ໄປຢູ່ບ່ອນສັນຍານບໍ່ມີອິນເຕີເນັດບາດນີ້ ແມ່ໝອນເອີຍ ເປັນຈັ່ງໃດບາດນີ້? ເຫຼືອໃຈໃຫ້ໂທລະສັບ ໂອ້ຍເນາະ ເບີນີ້ກໍໄດ້ ເພິ່ນນະໄປຕິເບີແລ້ວບາດນີ້ ບໍ່ມີສັນຍານ ບໍ່ໄດ້ມີວິດີໂອຄໍຫາກັນ ບໍ່ໄດ້ເຫັນກໍເປັນທຸກ ອັນນີ້ແຫຼະ. ພະພຸດທະເຈົ້າກໍເລີຍບອກວ່າ ປິຍານັງອະທັດສະນັງທຸກຂັງ ການບໍ່ໄດ້ເຫັນຄົນທີ່ເປັນທີ່ຮັກ ເປັນເຫດນຳຄວາມທຸກມາໄດ້ ເປັນເຫດໃຫ້ເກີດທຸກ. ອັບປິຍານັນຈະທັດສະນັງ ແຕ່ຄົນໃດສິ່ງໃດທີ່ຂ້ອຍບໍ່ມັກ ຂ້ອຍຕ້ອງເຫັນ. ສົມມຸດຍ່າງຈາລິກທຸດົງໄປ ເຫັນກ້ອນອຸດຈາລະຂອງຄົນແຂກ ເປັນຈັ່ງໃດ? ໂອ້ຍ ເພິ່ນວ່າມຸບດັງກັບບາດແມ່ນບໍ່? ບໍ່ຕ້ອງມຸບດອກ ຄັນມຸບດັງແລ້ວໄດ້ມຸບສຸດທາງຢູ່ອິນເດຍນີ້ນະ. ບໍ່ເກີນ 5 ແມັດມັນມີໂລດ ບາງເທື່ອ 2 ແມັດຫ້າກອງແລ້ວເນາະ ແມ່ໝອນເນາະ ເຕັມຢູ່ກອງອຸດຈາລະເຂົາເຈົ້າ. ໄດ້ເຫັນສິ່ງທີ່ບໍ່ເປັນທີ່ຮັກນີ້ທຸກບໍ່? ທຸກ. ສົມມຸດວ່າອາຈານແຊມນີ້ ໂອ້ຍ ຊັງແມ່ອອກປານແທ້ໆ ຄັນເຫັນແມ່ອອກປານນີ້ເປັນຈັ່ງໃດ? ທຸກ. ແມ່ອອກປານຄືກັນ ໂອ້ ຈະແມ່ນຊັງອາຈານແຊມນີ້ນະ ເທດກະເທດໃສ່ແຕ່ເຮົານີ້ ປະຕິວ່າເນາະ. ທຸກບໍ່? ທຸກ. ນີ້ ເພິ່ນເວົ້າແຄ່ການໄດ້ເຫັນຊື່ໆເດ້ ພວກພະລາດອນ ແມ້ແຕ່ການໄດ້ຟັງ ແມ້ແຕ່ການໄດ້ກິ່ນ ແມ້ແຕ່ການໄດ້ຊິມລົດຊາດ ໄດ້ສຳຜັດ ໃນສິ່ງທີ່ເຮົາບໍ່ມັກກໍເປັນທຸກ ຢາກໄດ້ສິ່ງທີ່ມັກບໍ່ໄດ້ກໍເປັນທຸກ ແມ່ນບໍ່? ອ້າວ ຢາກຟັງສຽງມ່ວນໆ ບໍ່ໄດ້ຟັງສຽງມ່ວນ ທຸກບໍ່? ທຸກ. ຢາກດົມກິ່ນຫອມໆ ບໍ່ໄດ້ກິ່ນຫອມ ທຸກບໍ່? ທຸກ. ຢາກໄດ້ລົດຊາດແຊບໆ ບໍ່ໄດ້ລົດຊາດແຊບໆ ທຸກບໍ່? ທຸກ. ຢາກໄດ້ສຳຜັດດີໆ ບໍ່ໄດ້ ທຸກບໍ່? ທຸກ. ຕົງກັນຂ້າມນີ້ລະ ບໍ່ມັກຫຼາຍຮູບນີ້ໄດ້ເຫັນ ທຸກ. ບໍ່ມັກຫຼາຍສຽງນີ້ໄດ້ຟັງກໍທຸກ. ບໍ່ມັກຫຼາຍກິ່ນນີ້ ລົດຊາດນີ້ ສຳຜັດນີ້ ໄດ້ພົບໄດ້ພໍ້ ມັນກະທຸກ. ພະອົງກໍເລີຍຕັດໄວ້ແບບນີ້ ຈື່ເດີ ມາປິເຢຫິສະມາຄັນຊິ ອັບປິເຢຫິກຸທາຈະນັງ ປິຍານັງອະທັດສະນັງທຸກຂັງ ອັບປິຍານັນຈະທັດສະນັງ. ບຸກຄົນບໍ່ຄວນສະມາຄົມກັບສັງຂານອັນເປັນທີ່ຮັກ ແລະ ບໍ່ເປັນທີ່ຮັກແມ້ໃນການໃດໆ. ຊ່ວງເວລາໜ້ອຍດຽວກໍບໍ່ຄວນມີ ເພິ່ນວ່າ. ເພາະເຫດໃດລະ? ເພາະການບໍ່ໄດ້ເຫັນສິ່ງທີ່ເປັນທີ່ຮັກ ແລະ ການໄດ້ເຫັນສິ່ງທີ່ບໍ່ເປັນທີ່ຮັກ ມັນເປັນທຸກ. ອັນນີ້ເປັນຄາຖາທີສອງ. ພະອົງເລີຍຕັດຄາຖາທີສາມວ່າ ຕັດສະມາ ປິຍັງນະກະຍິລາທະ ປິຍາປາໂຍຫິປາປະໂກ. ເພາະສະນັ້ນ ບຸກຄົນບໍ່ຄວນກະທຳສິ່ງໃດໆ ຫຼື ບຸກຄົນໃດໆ ໃຫ້ເປັນທີ່ຮັກ, ເພາະວ່າການພັດພາກຈາກສິ່ງຂອງ ຫຼື ບຸກຄົນອັນເປັນທີ່ຮັກ ເປັນຄວາມລາມົກ. ລາມົກແປວ່າຊົ່ວຊ້າ, ປາປະໂກນີ້ແປວ່າຊົ່ວຊ້າ, ຕ່ຳຊາມ, ລາມົກ. ເປັນສິ່ງທີ່ຊົ່ວຊ້າຕ່ຳຊາມ ເພາະຫຍັງ? ເພາະມັນເປັນທຸກ ແມ່ນບໍ່? ຄັນສົມມຸດວ່າເຮົາຮັກຜູ້ນີ້ຫຼາຍ, ຜູ້ນີ້ຕາຍ. ດຽວນີ້ຂ່າວກຳລັງດັງໆ ອາລີ ຄາເມເນອີ ເຂົາວ່າ ຜູ້ນຳສູງສຸດຂອງລັດອີຣານ ຖືກລະເບີດນິວເຄລຍຂອງອາເມລິກາຍິງໃສ່ຕາຍ ເຂົາວ່າ. ຄົນອີຣານທີ່ຮັກລາວກໍໄຫ້ ໄຫ້ປະທ້ວງກັນຢູ່ ແມ່ນບໍ່? ຜູ້ນຳປະເທດໃດ ຄົນປະເທດນັ້ນກໍຮັກເນາະ ແມ່ນບໍ່? ພະພຸດທະເຈົ້ານີ້ເຮົາຮັກບໍ່? ຮັກ. ເພິ່ນຕາຍໄປແລ້ວເຮົາເສຍໃຈບໍ່? ເສຍໃຈ. ເຫັນບໍ່ ສາວົກຂອງພະພຸດທະເຈົ້າອະ ລູກສິດຂອງພະມະຫາກັດສະປະເນາະ ໄດ້ຍິນຂ່າວວ່າພະພຸດທະເຈົ້າປະລິນິບພານ ໄຫ້ ໄຫ້ຢູ່ຫັ້ນແຫຼະ ຜູ້ເປັນປຸຖຸຊົນຫັ້ນນະ. ຢ່າວ່າແຕ່ປຸຖຸຊົນເລີຍ ພະອານົນເປັນຈັ່ງໃດ? ພະອານົນນະໄຫ້ ເປັນຫຍັງຈຶ່ງໄຫ້? ພັດພາກຈາກສິ່ງທີ່ເປັນທີ່ຮັກ, ບໍ່ໄດ້ເຫັນ ເພາະຄວາມພັດພາກຈາກສິ່ງທີ່ເປັນທີ່ຮັກ ເປັນທຸກ ເປັນຄວາມຕ່ຳຊາມ ເພິ່ນວ່າ ເປັນຄວາມຕ່ຳຊາມ. ຮັກພໍ່ຮັກແມ່ ພໍ່ແມ່ຕາຍຈາກກໍທຸກ, ຮັກສາມີພັນລະຍາ ຮັກຄົນຮັກ ເຂົາຕາຍຈາກ ຫຼືວ່າເຂົາປ່ຽນແປງໄປເປັນແນວອື່ນກໍທຸກ. ຮັກວັດຖຸສິ່ງຂອງ ລົດລາງ ພາຫະນະ ເຮືອນຊານ ລານແປ້ນ ບ້ານຊ່ອງ ທີ່ດິນ ມັນເສຍຫາຍໄປກໍທຸກ ແມ່ນບໍ່ແມ່ອອກປານ? ຮັກລູກຄ້າ ລູກຄ້າຫາຍ ທຸກບໍ່ນີ້? ທຸກ ຕ້ອງກັບແລ້ວນີ້ ວັນທີ 10 ນີ້ ກັບໄປຫາລູກຄ້າແລ້ວ ຢ້ານລູກຄ້າຫາຍ ທຸລະກິດດຳເນີນຕໍ່ບໍ່ໄດ້ເດ້ເນາະ ແມ່ນບໍ່? ແມ່ນບໍ່ແມ່ອອກອັນນີ້? ແມ່ອອກອັນນີ້ກໍບໍ່ແມ່ນລູກຄ້າຫາຍເບິດແລ້ວບໍ່ຈັກ ດຽວນີ້ມາຫຼາຍມື້ແລ້ວນີ້. ສະນັ້ນ ພະພຸດທະເຈົ້າຈຶ່ງບອກວ່າ ຕັດສະມາ ປິຍັງ ນະ ກະຍິລະທະ ບໍ່ຄວນເຮັດຜູ້ໃດໃຫ້ເປັນທີ່ຮັກເດີ ປິຍາປາໂຍ ຫິ ປາປະໂກ ເພາະວ່າຄວາມພັດພາກຈາກຂອງຮັກ ຈາກສິ່ງທີ່ເປັນທີ່ຮັກ ມັນເປັນຄວາມຕ່ຳຊາມ ຄືມັນເປັນທຸກ. ຄັນຖາເຕສັງ ນະວິດສັນຕິ ເຢສັງ ນັດຖິ ປິຍາປິຍັງ ບຸກຄົນໃດກໍຕາມ ເຮັດສິ່ງທີ່ເປັນທີ່ຮັກ ແລະ ບໍ່ເປັນທີ່ຮັກໃຫ້ບໍ່ມີໃນຕົນເອງ ຫຼືວ່າສິ່ງທີ່ເປັນທີ່ຮັກ ແລະ ບໍ່ເປັນທີ່ຮັກບໍ່ມີແກ່ບຸກຄົນໃດ ຫຼື ຂອງບຸກຄົນໃດບໍ່ມີຢູ່. ຄັນຖາ ທຳມະຊາດທີ່ຜູກມັດ ກິເລດທີ່ຜູກມັດບຸກຄົນ ກໍຍ່ອມບໍ່ມີໃນບຸກຄົນນັ້ນ ຂອງບຸກຄົນນັ້ນກໍບໍ່ມີ. ຄັນແມ່ໝອນບໍ່ມີຄົນຮັກເລີຍ ບໍ່ມີຄົນຊັງເລີຍ ບໍ່ມີຂອງຮັກ ບໍ່ມີຂອງຊັງເລີຍ ແມ່ໝອນກໍຈະບໍ່ມີຄັນຖາ. ຄັນທະຄືເຄື່ອງຜູກໃຈ. ນັກຮຽນອະພິທຳນີ້ຮຽນມາແລ້ວ ຄັນທະມີຈັກຢ່າງ ພໍ່ອອກໜອງຄານ? ຄືຫຍັງແດ່? ອະວິຊຊາ ກາຍະຄັນທະ, ພະຍາປາທະ ກາຍະຄັນທະ, ຫຍັງອີກ? ສີລະພັດຕະປະລະມັດຖະກາຍະຄັນທະ ແລະ ອິທັງ ສັດຈາອະພິນິເວສະກາຍະຄັນທະ. ມັນຫາຍໝົດແລ້ວບາດນີ້. ນັກຮຽນອະພິທຳທັງນັ້ນຫາຍໝົດແລ້ວ ອາຈານເບິ່ງນີ້ນະ ແມ່ນບໍ່ແມ່ໝອນ? ຈື່ແຕ່ຄັນທະສີ່ ອະວິຊຊາກາຍະຄັນທະ, ພະຍາປາທະກາຍະຄັນທະ, ສີລະພັດຕະປະລາມາສະກາຍະຄັນທະ ແລະ ອິທັງ ສັດຈາອະພິນິເວສະກາຍະຄັນທະ. ເວົ້າໂດຍຂໍ້ມີສີ່ຂໍ້, ເວົ້າໂດຍສະພາວະທຳມີຈັກຢ່າງ? ມີສາມຢ່າງ ຕັນຫາ, ໂທສະ, ທິດຖິ. ອະວິຊຊາກາຍະຄັນທະ ຄືຕັນຫາ ຫຼື ໂລພະນັ້ນເອງ. ພະຍາປາທະກາຍະຄັນທະ ກໍຄືໂທສະ ຫຼື ປະຕິຄະນັ້ນເອງ. ສີລະພັດຕະປະລາມາສະກາຍະຄັນທະກໍຕາມ, ອິທັງ ສັດຈາອະພິນິເວສະກາຍະຄັນທະກໍຕາມ, ກໍເປັນຊື່ຂອງມິດສາທິດຖິເນາະ, ເປັນຊື່ຂອງມິດສາທິດຖິ. ສະນັ້ນນະ ເພິ່ນບອກວ່າ ຫາກວ່າເຈົ້າບໍ່ມີຂອງຮັກ, ເຈົ້າບໍ່ມີຂອງຫວງ, ບໍ່ມີຄົນຮັກ, ບໍ່ມີຂອງຫວງ ແລະ ບໍ່ມີຄົນຊັງ, ບໍ່ມີຂອງທີ່ຊັງ. ຄັນບໍ່ມີຂອງຮັກ ລະຫຍັງໄດ້ແມ່ໝອນ? ລະອະວິຊຊາກາຍະຄັນທະ ແມ່ນບໍ່? ຄັນບໍ່ມີຂອງຊັງ, ໄອ້ຄວາມຊັງ, ຄວາມບໍ່ພໍໃຈເປັນຊື່ຂອງຫຍັງ? ເປັນຊື່ຂອງໂທສະ. ກໍຊື່ວ່າລະພະຍາປາທະກາຍະຄັນທະໄດ້. ເປັນຫຍັງເຮົາຈຶ່ງມີຂອງຮັກຂອງຊັງ? ເພາະເຮົາມີທິດຖິຄວາມເຫັນຜິດ ແມ່ນບໍ່ ພໍ່ພາລະດອນ? ຍຶດຖືວ່າເຮົາ, ວ່າຂອງເຮົາ, ຍຶດຖືວ່າເປັນໂຕເປັນຕົນຂຶ້ນມາ. ເປັນຊື່ຂອງຫຍັງນີ້ ຄວາມຍຶດຖືນີ້? ມິດສາທິດຖິ. ຫາກເຈົ້າບໍ່ມີຂອງຮັກ, ບໍ່ມີຂອງຊັງ, ບໍ່ເອົາສັງຂານໃດໆໃຫ້ເປັນຂອງຮັກ, ໃຫ້ເປັນຂອງຊັງແລ້ວ, ຄັນທະ ຄືກິເລດທັງຫຼາຍ ອັນເປັນເຄື່ອງຜູກມັດເຈົ້າໃຫ້ວຽນວ່າຍຕາຍເກີດໃນສັງສາລະວັດນີ້ ມັນກະບໍ່ມີຢູ່, ມັນກະຫາຍໄປ ແມ່ນບໍ່? ພະພຸດທະເຈົ້າໄດ້ເຕືອນແບບນີ້. ຫາກຜູ້ໃດກໍຕາມເດີ ບໍ່ມີຂອງຮັກ, ບໍ່ມີຂອງຊັງ, ກິເລດເຄື່ອງຜູກມັດເຂົາໃຫ້ວຽນວ່າຍຕາຍເກີດໃນສັງສາລະວັດ, ໃຫ້ຕ້ອງທຸກທໍລະມານໃນສັງສາລະວັດນີ້ກໍຈະບໍ່ມີ. ແຕ່ຜູ້ໃດລະຈະເຮັດຂອງຮັກຂອງຊັງໃຫ້ບໍ່ມີຢູ່ໄດ້? ຜູ້ໃດ? ຜູ້ທີ່ເຫັນແຈ້ງຕາມຄວາມເປັນຈິງ. ຜູ້ໃດເຫັນແຈ້ງຕາມຄວາມເປັນຈິງ? ຜູ້ທີ່ຈະເລີນອະລິຍະມັກອັນປະກອບດ້ວຍອົງແປດ. ຜູ້ທີ່ຈະເລີນອະລິຍະມັກອັນປະກອບດ້ວຍອົງແປດ, ຈະເລີນອະລິຍະມັກອັນປະກອບດ້ວຍອົງແປດ ເພື່ອໃຫ້ຮູ້ແຈ້ງຫຍັງ? ຮູ້ແຈ້ງນິບພານ. ບຸກຄົນທີ່ຈະຮູ້ແຈ້ງນິບພານ, ຈະເລີນອະລິຍະມັກຈະສົມບູນໄດ້, ຄົນຕ້ອງຮູ້ທຸກຕາມຄວາມເປັນຈິງ ແລະ ຮູ້ເຫດເກີດທຸກຕາມຄວາມເປັນຈິງ. ເວົ້າງ່າຍໆ ຄືຜູ້ຮູ້ແຈ້ງອະລິຍະສັດສີ່ນັ້ນແຫຼະ. ພະພຸດທະເຈົ້າຕັດຄາຖານີ້ຊື່ວ່າຕັດອະລິຍະສັດສີ່ໄວ້ຮຽບຮ້ອຍແລ້ວ, ແຕ່ພວກເຮົາບໍ່ໄດ້ເຂົ້າໃຈ, ພວກເຮົາກໍບໍ່ຮູ້ວ່າ ເພິ່ນຕັດອະລິຍະສັດສີ່ແລ້ວໄດ໋ນີ້ນະ. ເຮົາກໍຮູ້ແຕ່ວ່າເປັນຄາຖາທີ່ເວົ້າເລື່ອງລາວຊື່ໆ, ແຕ່ຄວາມຈິງຕັດອະລິຍະສັດສີ່ໄວ້ໃນຄາຖານີ້ຮຽບຮ້ອຍ. ຈົບລົງ, ຊົນທັງຫຼາຍບັນລຸອະລິຍະຄຸນເປັນຈຳນວນຫຼວງຫຼາຍ, ແຕ່ສາມພໍ່ແມ່ລູກນີ້ຕັດຄວາມຮັກບໍ່ໄດ້, ສຸດທ້າຍກໍສິກຂາລາເພດນຳກັນໝົດ, ໄປຢູ່ຄອງເຮືອນຄືເກົ່າ ຍ້ອນຄວາມຮັກ. ເຮັດຈັ່ງໃດນີ້ ຄວາມຮັກມັນອັນຕະລາຍຕໍ່ພົມມະຈັນແບບນີ້ນີ້? ຮະ? ຊັງເອົາບໍ? ຊັງກໍບໍ່ໄດ້ອີກເນາະ, ຊັງກໍເປັນອັນຕະລາຍຕໍ່ພົມມະຈັນອີກ. ກໍເລີຍຕ້ອງມີຄວາມຮັກແບບເມດຕາ, ປາດຖະໜາດີຕໍ່ກັນ, ໃຫ້ແມ່ໝອນມີຄວາມສຸກເດີ, ແມ່ອອກວັນມີຄວາມສຸກເດີ, ແມ່ອອກແອນນີ້ມີຄວາມສຸກເດີ, ພໍ່ອອກນົງຄານ, ພໍ່ອອກພະລາດອນມີຄວາມສຸກເດີ, ຂໍໃຫ້ພວກເຈົ້າມີຄວາມສຸກ. ພວກເຈົ້າຈະຢູ່ໃນສະຖານະພາບໃດ, ເພດໃດ, ແບບໃດກໍຕາມ, ຂໍໃຫ້ພວກເຈົ້າມີຄວາມສຸກ. ໄອ້ຮັກແບບນີ້ມັນຕ້ອງມີຫຼາຍໆ, ເພິ່ນບໍ່ຫ້າມຮັກແບບນີ້. ໄອ້ຮັກດ້ວຍອຳນາດຂອງຕັນຫານີ້ນະ, ຢາກຍຶດຄອງວ່ານີ້ເປັນເຮົາ ເປັນຂອງເຮົາຂຶ້ນມານີ້ນະ, ເປັນສາມີພັນລະຍາເຮົາ, ພໍ່ແມ່ເຮົາ, ອ້າຍເອື້ອຍນ້ອງເຮົາ, ຂອງເຮົາ, ຂອງເຮົາ, ຂອງເຮົາຢູ່ນີ້. ໄອ້ຍຶດດ້ວຍອຳນາດຂອງຕັນຫາ ແລະ ທິດຖິນີ້, ຮັກແບບນີ້ມີໂທດ. ແຕ່ຮັກແບບໃຫ້ບາດນີ້, ໃຫ້ຄວາມປາດຖະໜາດີ, ໃຫ້ຄວາມສຸກ, ມີແຕ່ຄວາມຕ້ອງການໃຫ້ເຂົາມີຄວາມສຸກ. ຮັກແບບນີ້ຈະເປັນຊ່ອງທາງຂອງອະລິຍະມັກ, ເປັນປັດໄຈເກື້ອກູນແກ່ການຮູ້ແຈ້ງອະລິຍະສັດສີ່ຕາມຄວາມເປັນຈິງ ແລະ ຕັດກະແສຂອງຄວາມຮັກ ແລະ ຄວາມຊັງທີ່ເປັນກິເລດເຫຼົ່ານັ້ນໄດ້. ເຊັ່ນເນາະ, ພະພຸດທະເຈົ້າຕັດພຸດທະພົດນີ້ເອົາໄວ້, ຈື່ເດີ. ຊິທວນໃຫ້ອີກບາດໜຶ່ງ, ອະໂຍເຄຍຸນຊະມັດຕານັງ ໂຍຄັດສະມິນຈະອະໂຍຊະຍັງ ອັດຖັງຫິຕະວາປິຍັກຂາຫິ ປິເຫຕັດຕານຸໂຍຄິນັງ. ບຸກຄົນປະກອບຕົນໃນສິ່ງທີ່ບໍ່ຄວນປະກອບ, ບໍ່ປະກອບຕົນໃນສິ່ງທີ່ຄວນປະກອບ, ເຂົາຊື່ວ່າລະປະໂຫຍດເສຍແລ້ວ, ຖືເອົາອາລົມອັນເປັນທີ່ຮັກ ແລະ ເປັນທີ່ຊັງນັ້ນ. ເຂົາຍ່ອມກະຍິມຍິນດີ ຄືອິດສາຕໍ່ບຸກຄົນຜູ້ຕາມປະກອບຄວາມພຽນໃນສິ່ງທີ່ຄວນປະກອບຢູ່. ມາປິເຍຫິສະມາຄັນຊິ ອັບປິເຍຫິກຸທາຈະນັງ ປິຍານັງອະທັດສະນັງທຸກຂັງ ອັບປິຍານັນຈະທັດສະນັງ. ບຸກຄົນບໍ່ຄວນສະມາຄົມ ຄືບໍ່ຄວນເຮັດສິ່ງໃດໆໃຫ້ເປັນທີ່ຮັກ ແລະ ເປັນທີ່ຊັງ, ບໍ່ວ່າໃນການເວລາໃດໆກໍຕາມ. ເພາະວ່າການບໍ່ໄດ້ເຫັນສິ່ງທີ່ເປັນທີ່ຮັກເປັນທຸກ, ການເຫັນສິ່ງທີ່ບໍ່ເປັນທີ່ຮັກເປັນທຸກ. ຕັດສະມາປິຍັງນະກະຍິຣາທະ ປິຍາປາໂຍຫິປາປະໂກ. ເພາະເຫດນັ້ນ ບຸກຄົນບໍ່ຄວນເຮັດສັງຂານໃດໆໃຫ້ເປັນທີ່ຮັກ, ເພາະການພັດພາກຈາກສັງຂານອັນເປັນທີ່ຮັກ ເປັນຄວາມຕ່ຳຊາມ, ເປັນຄວາມລາມົກ. ຄັນຖາເຕສັງນະວິດຊັນຕິ ເຢສັງນັດຖິປິຍາປິຍັງ. ຄວາມສັງຂານ ຫຼື ບຸກຄົນ, ສັດ, ສັງຂານທີ່ເປັນທີ່ຮັກ ແລະ ບໍ່ເປັນທີ່ຮັກຂອງບຸກຄົນໃດບໍ່ມີ, ກິເລດອັນເປັນເຄື່ອງຮ້ອຍຮັດຂອງບຸກຄົນນັ້ນກະບໍ່ມີຢູ່ເຊັ່ນກັນ. ນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າໄດ້ຕັດເອົາໄວ້. ອັນນີ້ກໍນຳມາເວົ້າມາຈາສູ່ຍາດໂຍມຟັງໃນຊ່ວງພາກເຊົ້າຂອງມື້ນີ້ ກໍຄົງຈະພໍສົມຄວນ. ຂໍຈົບການກ່າວສົນທະນາປາໄສທຳມະລົງພຽງເທົ່ານີ້ກ່ອນ. ອະນຸໂມທະນາບຸນນຳຍາດຕິທຳທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ຈົ່ງແຜ່ໄປເຖິງເທວະດາອາລັກທັງຫຼາຍ, ແຜ່ໄປເຖິງສັບພະສັດທັງຫຼາຍ. ຂໍໃຫ້ເຫຼົ່າສັບພະສັດທັງຫຼາຍທຸກໝູ່ເຫຼົ່າຈົ່ງເປັນຜູ້ມີສ່ວນຮ່ວມໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍທຸກໝູ່ເຫຼົ່າຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງສະທ້ອນຍ້ອນກັບມາໃຫ້ເຮົາທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.